ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນັ້ນ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະໜັບສະໜູນໂດຍ ລາວສະກາຍເວ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ ຈາກທີມງານລາຍການທ່ຽວແດນເມືອງຊຽງ ອອກອາກາດທາງສະຖານີໂທລະພາບທ້ອງຖິ່ນແຂວງຊຽງຂວາງ ທຸກໆຕອນແລງວັນເສົາ ຕອນເຊົ້າຂອງວັນອາທິດເນາະ. ນອກຈາກນີ້ທ່ານກໍສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ທາງແຟນເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ ເພາະວ່າທາງລາຍການຂອງພວກເຮົາເນາະ ຕອບສະໜອງກ່ຽວກັບຂໍ້ມູນຂ່າວສານ ແລະ ນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ, ລວມໄປເຖິງວິຖີການດຳລົງຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າ ຢູ່ພາຍໃນແຂວງຊຽງຂວາງ ມານຳສະເໜີໃຫ້ກັບທ່ານໄດ້ຮູ້ຈັກນຳກັນເນາະ. ແລະ ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດຕິດພັນກັບປະຫວັດສາດອີກແຫ່ງໜຶ່ງເນາະ ຢູ່ທີ່ເບື້ອງຫຼັງຂອງຂ້າພະເຈົ້າ ທີ່ຈະພາທ່ານຜູ້ຊົມນັ້ນໄປຮູ້ຈັກພ້ອມໆກັນ ແລະ ຈະເປັນສະຖານທີ່ແຫ່ງໃດນັ້ນ ຕັ້ງຢູ່ບ່ອນໃດນັ້ນ ເຮົາໄປຮູ້ຈັກພ້ອມໆກັນເລີຍ. ເຈົ້າ ທ່ານຜູ້ຊົມເນາະ, ຫຼັງຈາກທີ່ວ່າທາງທີມງານຂອງພວກເຮົາພາທ່ານຜູ້ຊົມເນາະ ມາຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດຕິດພັນກັບປະຫວັດສາດອີກແຫ່ງໜຶ່ງເນາະ ທີ່ວ່າທາງທີມງານຂອງພວກເຮົາສະເໜີໃຫ້ກັບທ່ານໄດ້ຮັບຮູ້ທາງເບື້ອງນອກ, ແຕ່ວ່າຕອນນີ້ເຮົາມາຮອດທາງເບື້ອງໃນຖ້ຳກັນແລ້ວ ແລະ ເຮົາຈະພາທ່ານນັ້ນໄປພົບກັບຜູ້ປະກອບການ ຫຼືວ່າຜູ້ພັດທະນາສະຖານທີ່ແຫ່ງນີ້. ຕອນນີ້ເພິ່ນໄດ້ຢູ່ກັບເຮົາແລ້ວ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີເນາະ. ເຈົ້າ. ກ່ອນອື່ນຢາກຮຽນຖາມ ເພາະວ່າສະຖານທີ່ທີ່ເຮົາຢືນຢູ່ປັດຈຸບັນນີ້ ອັນນີ້ແມ່ນສະຖານທີ່ຫຍັງ? ເຈົ້າ, ໃນສະຖານທີ່ແຫ່ງນີ້ມີຊື່ວ່າຖ້ຳຊ້າງເນາະ ແລ້ວກໍຂຶ້ນກັບບ້ານຕ້າ ເຂດສາມແຍກໜອງເປັດ ແລ້ວກໍເມືອງແປກ ແຂວງຊຽງຂວາງ. ເຈົ້າ. ເອີ້ນວ່າເປັນຖ້ຳຊ້າງເນາະ. ເປັນຖ້ຳຊ້າງ ແລ້ວກໍເປັນສະຖານທີ່ບູຮານສະໄໝກ່ອນໆ. ເຈົ້າ. ແລ້ວຢາກໃຫ້ພໍ່ເລົ່າວ່າປະຫວັດຄວາມເປັນມາຄືແນວໃດເພິ່ນຈຶ່ງມາເອີ້ນວ່າຖ້ຳຊ້າງ? ເຈົ້າ. ສະໄໝກ່ອນເນາະ ເຈົ້າ ເຊິ່ງເປັນພໍ່ເປັນແມ່ເລົ່າສູ່ກັນມາ ແລ້ວກໍເປິງສະໄໝອັນນ່າ ເຈົ້າຟ້າງຸ່ມ ຕໍ່ມາເຈົ້າອະນຸວົງ ແລ້ວກໍສະໄໝນັ້ນເຈົ້າອະນຸວົງນີ້ຖືວ່າເພິ່ນໄດ້ຕີເສິກກັບສະຫຍາມຢູ່ວຽງຈັນ ຖືວ່າສະຫຍາມໄດ້ຍຶດເອົາເມືອງນະຄອນວຽງຈັນໄດ້ແລ້ວ ລາວໄດ້ພາພີ່ນ້ອງ ແລ້ວກໍກຳລັງພົນ ແລ້ວກໍລູກເມຍ ພ່າຍເສິກມາທາງຫວຽດນາມ ເຈົ້າ ມາຢູ່ໄດ້ 1 ປີ ແລ້ວຖອນກຳລັງໄດ້ ແລ້ວກັບຄືນມາ ມາຢູ່ເມືອງພອນຊຽງຂວາງເຮົານີ້ ລະອາໄສຖ້ຳໂຕນີ້ ລະກຳລັງຂອງທ່ານເຈົ້າອະນຸວົງນີ້ ມີກຳລັງທະຫານຊ້າງ ລະກໍກຳລັງທະຫານມ້າ ລະກໍກຳລັງທະຫານພົນນາ ຫຼືວ່າດາບເຮົາ ເຈົ້າ. ໃນສະໄໝນັ້ນລະມາໄດ້ສູ້ກັບທະຫານຂອງສະຫຍາມ ລະກໍຖືວ່າໄດ້ສູ້ເຖິງທີ່ສຸດ ລະແມ່ນຖ້ຳໂຕນີ້ ລະກໍເປັນຖ້ຳທີ່ທ້ອນກຳລັງໃຫຍ່ຂອງເຈົ້າອະນຸວົງ ລະກໍເຂົ້າກິນອາຫານຕ່າງໆ ອາວຸດເສິກຕ່າງໆ ຖືວ່າຢູ່ໃນນີ້ໝົດ ກຳລັງຊ້າງມ້າ ລະກໍກຳລັງຄົນ ອາວຸດຫຍັງກໍຢູ່ໃນຖ້ຳນີ້ ແລະ ພາຍຫຼັງທີ່ສະຫຍາມມາ ກັບມາຕີເມືອງລາວອີກ ເມືອງພອນອີກ ແລະ ແມ່ນເຈົ້າອະນຸວົງໄດ້ຕີ ແລະ ໄດ້ໄປຕີຢູ່ຄັງໂດນ ເປັນຄ້າຍໃຫຍ່ຢູ່ຄັງໂດນ ໃກ້ກັບໜອງເປັດເນາະ ແລະ ພາຍຫຼັງທີ່ຕີກັບສະຫຍາມສະໄໝນັ້ນລະຖືວ່າ ເນື່ອງມາຈາກກຳລັງຂອງເຈົ້າອະນຸວົງນີ້ມັນນ້ອຍກວ່າ ຈັ່ງຊັ້ນລະເຈົ້າອະນຸວົງໄດ້ຖືກສະຫຍາມຈັບໄປທີ່ບາງກອກ ແລະ ກໍຖືວ່າທຳຮ້າຍຮ່າງກາຍ ຖືວ່າລາວໄດ້ເສຍຊີວິດພົ້ນ ເຈົ້າ ແລະ ກຳລັງພົນ ແລະ ທະຫານຕົວຊ້າງຢູ່ນີ້ ກໍຖືວ່າພໍ່ແມ່ປະຊາຊົນໄດ້ເລົ່າເຂົ້າມາ ແລະ ກໍຊ້າງໃຫຍ່ ກຳລັງໃຫຍ່ກໍຢູ່ໃນນີ້ ແລະ ມີຊື່ລືຊາວ່າຖ້ຳຊ້າງເນາະ ລະປະຫວັດເກົ່າໆມີຄືແນວນັ້ນເນາະ. ເຈົ້າ. ໂອ້ ຖືວ່າມີປະຫວັດຄວາມເປັນມາອັນຍາວນານພໍສົມຄວນເນາະ. ເຈົ້າ. ກໍຖືວ່າຖ້ຳນີ້ອາດຈະເປັນຖ້ຳທີ່ເກີດຂຶ້ນທາງດ້ານທຳມະຊາດເນາະ ແຕ່ວ່າ ທຳມະຊາດ. ເຈົ້າ ແຕ່ວ່າຜູ້ນຳເນາະ ໄດ້ໃຊ້ສະຖານທີ່ແຫ່ງນີ້ເປັນສູນບັນຊາການຂອງການປະຕິວັດ ໂດຍສະເພາະກໍແມ່ນເປັນທີ່ຢູ່ອາໄສ ເປັນບ່ອນລີ້ຊ່ອນ ເພື່ອເອົາຊີວິດຢູ່ລອດ ແລະ ການນຳພາປະຊາຊົນເຮົາຕີຕ້ານກັບສັດຕູພາຍນອກເນາະພໍ່ເນາະ. ແມ່ນລະ. ເຈົ້າ ເຈົ້າ. ແລ້ວມາຮອດປັດຈຸບັນນີ້ເນາະ ສະຖານທີ່ແຫ່ງນີ້ໄດ້ເປີດເປັນແຫຼ່ງທ່ອງທ່ຽວແລ້ວບໍ່? ຕໍ່ຈາກນັ້ນມາແລ້ວກໍສະຖານທີ່ໂຕນີ້ ເຈົ້າ ເປັນແຫຼ່ງທີ່ງາມທາງດ້ານທຳມະຊາດ ແລະ ກໍເຕັມໄປດ້ວຍສາວະສິ່ງ ເຄື່ອງປ່າຂອງດົງ ແລະ ມີແມ່ນ້ຳ ມີພູຜາປ່າດົງ ພູສູງ ແລ້ວກໍມີສັດຫຼາຍຢ່າງ ແລະ ຖືວ່າຊາວບ້ານຕາເນາະ ເຈົ້າ ເຊັ່ນພໍ່ເຊັ່ນແມ່ໄດ້ສະຫງວນໄວ້ ແລ້ວກໍມາຮອດຢູ່ໃນປີ 1962 ແລ້ວຕໍ່ 63 ແລ້ວກໍຖືວ່າພາຍຫຼັງທີ່ຈັກກະພັດອາເມລິກາເນາະ ເຈົ້າ ໄດ້ມາກໍ່ສົງຄາມພິເສດ ແລ້ວກໍສ້າງແມ່ທັບທາງອາກາດ ແລ້ວກໍແມ່ທັບທາງໜ້າດິນ ແລ້ວກໍເຮັດໃຫ້ສະພາບບ້ານເມືອງຢູ່ເມືອງລາວພວກເຮົາມີຄວາມຫຍຸ້ງຍາກ ເຮັດໃຫ້ປະຊາຊົນ ແລ້ວກໍບໍ່ມີຄວາມຢູ່ເຢັນເປັນສຸກ. ສະນັ້ນລະແມ່ນຖ້ຳໂຕນີ້ ລະແມ່ນສະໄໝນັ້ນລະຖືວ່າມີທ່ານອ້າຍນ້ອງຫວຽດນາມ ອາສາສະໝັກທີ່ເປັນນາຍພັນ ແລະ ມີຊື່ວ່າທ່ານ ສີສຸກ ແລ້ວໄດ້ມາສຳຫຼວດປີ 64 ແລະ ໄດ້ມາພົວພັນພໍ່ແມ່ປະຊາຊົນຢູ່ບ້ານຕານີ້ວ່າຖ້ຳຊ້າງ ແລະ ພວກເຮົາຢາກມາ ແລະ ເອົາກຳລັງພົນມາ ແລະ ຂໍຄວາມຮ່ວມໄມ້ຮ່ວມມືຂອງປະຊາຊົນ. ຈາກນັ້ນລະແມ່ນພໍ່ແມ່ປະຊາຊົນກໍວ່າໄດ້ ບໍ່ເປັນຫຍັງ ໄລຍະເສິກສົງຄາມ ມາກໍມາປົກປ້ອງພໍ່ແມ່ປະຊາຊົນ ແລະ ບ້ານເມືອງ. ເຈົ້າ. ແລ້ວກໍໄດ້ອະນຸຍາດໃຫ້ທະຫານອາສາສະໝັກຂອງຫວຽດນາມໄດ້ເຂົ້າມາອາໄສຢູ່ນີ້ ເພື່ອສ້າງກຳລັງພົນທະຫານ ແລ້ວກໍສ້າງໂຮງໝໍ ປິ່ນປົວ ແລ້ວກໍແຕ່ປີ 64 ມາເຖິງປີ 73 ລະອ້າຍນ້ອງຫວຽດນາມໄດ້ມາຢູ່ນີ້ ແລ້ວກໍໄດ້ສ້າງເສັ້ນທາງ ແລ້ວກໍຂົນສົ່ງອາຫານ ອາວຸດຕ່າງໆ ໄດ້ມາຢູ່ນີ້ເພື່ອຕີກັບສົງຄາມພິເສດຂອງອາເມລິກາ. ເຖິງທີ່ສຸດ ແລ້ວກໍຖືວ່າສົງຄາມຫວຽດນາມ ຫຼືວ່າສົງຄາມຂອງລາວອິດສະຫຼະໄດ້ຊະນະກັບສັດຕູ ຖືວ່າອາເມລິການີ້ຖືວ່າໄດ້ປະລາໄຊລົງ ແລະ ແມ່ນປີ 73 ຕໍ່ 73 ມາ ແລະ ອ້າຍນ້ອງຫວຽດນາມກໍໄດ້ບູລະນະສ້າງເປັນໂຮງໝໍໃຫຍ່ໆ ຜ່າຕັດກະດູກ ຫຼືວ່າປົວແນວອື່ນ ພະຍາດຕ່າງໆ ແລ້ວກໍຮັບໃຊ້ພໍ່ແມ່ປະຊາຊົນ. ມາເຖິງປີ 77 78 ຖືວ່າໂຮງໝໍແຫ່ງນີ້ຖືວ່າບໍ່ມີສົງຄາມ ແລະ ອ້າຍນ້ອງຫວຽດນາມກໍໄດ້ກັບຄືນຫວຽດນາມ. ເຈົ້າ. ຈາກນັ້ນມາ ພໍ່ແມ່ປະຊາຊົນຊາວບ້ານຕາກໍໄດ້ປົກປັກຮັກສາ ແລ້ວຖິ່ນແຫ່ງນີ້ຖືວ່າຈະຖືກລະເບີດລູກສອນໄຟຍິງທຳລາຍ ປາກຖ້ຳຖືກເສຍຫາຍລະຫວ່າງ 4 ແມັດ ເຈົ້າ ລົງ, ແຕ່ວ່າອ້າຍນ້ອງກອງທະຫານຫວຽດນາມບໍ່ໄດ້ຖືກເຈັບ ບໍ່ໄດ້ເປັນຫຍັງ ເພາະວ່າຄວາມໜາແໜ້ນຂອງຖ້ຳຊ້າງໂຕນີ້ມັນຫຼາຍ ແລະ ເລິກ ຈັ່ງຊັ້ນແມ່ນລະເບີດຍິງທຳລາຍກໍບໍ່ສະທ້ອນຫຍັງເລີຍ. ເຈົ້າ. ອັນນີ້ມັນເປັນບັນຫາທີ່ດີ ເຈົ້າ ແລະ ເປັນເຂດຍຸດທະສາດຢູ່ໃນແຂວງເຮົາ. ແລະ ໃນປັດຈຸບັນບ້ານພວກເຮົາກໍອາໄສ ປະຫວັດສາດດັ່ງກ່າວ ເພື່ອໃຫ້ຕໍ່ເນື່ອງເປັນການທ່ອງທ່ຽວໃຫ້ແກ່ຄົນຕ່າງປະເທດ ໄດ້ມາຮູ້ຈັກກ່ຽວກັບບ້ານເຮົາ ເມືອງເຮົາ ແຂວງເຮົາ. ຈັ່ງຊັ້ນ ພວກເຮົາໄດ້ເປີດການທ່ອງທ່ຽວສະຖານທີ່ຖ້ຳຊ້າງນີ້ ປີ 2007 ເນາະ. ເຈົ້າ. ໃນຕອນນັ້ນແມ່ນຖືວ່າວັນທີ 13 ເດືອນ 4 ປີ 2007 ແລ້ວກໍ ເຈົ້າ ຢ່າງເປັນທາງການ ເປັນແຫຼ່ງທ່ອງທ່ຽວ ຂຶ້ນກັບບ້ານ ເມືອງ ແຂວງ. ອັນນີ້ມັນ ເຈົ້າ ເປັນໜ້າດີໃຈເນາະ. ພາຍຫຼັງທີ່ພວກເຮົາໄດ້ເປີດການທ່ອງທ່ຽວແລ້ວ ເຈົ້າ ຖືວ່າເປັນການເປີດໃຫ້ຊາວບ້ານ ຫຼືວ່າຊາວເມືອງ ຫຼືວ່າຄົນພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວ ໄດ້ມາຊົມໃນຖ້ຳ ຖືວ່າມີຄວາມງາມເນາະ ງາມຫຼາຍ. ເຈົ້າ. ມາຫຼາຍແມ່ນຄົນຕ່າງປະເທດເນາະ. ເຈົ້າ. ຄືຄົນອາເມລິກາ, ຝຣັ່ງ, ຍີ່ປຸ່ນ ແລ້ວກໍອັງກິດ. ຈາກນັ້ນກໍມີຄົນໄທ, ຫວຽດນາມ ແລ້ວກໍກຳປູເຈຍ ແລ້ວກໍຈີນກໍມາ ແລະ ຈາກນັ້ນກໍມີແຕ່ຄົນພາຍໃນເນາະ. ເຈົ້າ. ທັງພາກເໜືອ ທັງພາກໃຕ້ ພາກກາງເຂົາກໍມາ. ເຈົ້າ. ຖືວ່າມາຫຼາຍພໍສົມຄວນເນາະ. ເຈົ້າ. ຕ່າງປະເທດກໍມາຫຼາຍ. ແລ້ວເປັນໄລຍະເລີຍທີ່ວ່າແຂກຕ່າງປະເທດມາຫຼາຍທີ່ສຸດນີ້? ຊ່ວງໄລຍະທີ່ແຂກຕ່າງປະເທດມາ ແລ້ວກໍຈະມາຊ່ວງປີໃໝ່ ຫຼືວ່າຫຼັງປີໃໝ່ ຫຼືມາກ່ອນໄລຍະເດືອນ 1 ຫຼືວ່າເດືອນ 3. ເຈົ້າ. ຈະເປັນ ເຂົາເຈົ້າມາລະດູແລ້ງເນາະ. ເປັນລະດູແລ້ງທີ່ອີງໃສ່ເສັ້ນທາງນີ້ມີຂໍ້ສະດວກ ແລ້ວເຂົາກໍມາຫຼາຍ. ເຈົ້າ. ເຈົ້າ. ແລ້ວເຮົາເກັບຄ່າບໍລິການຄືແນວໃດ? ຄ່າບໍລິການຢູ່ໃນຖ້ຳຊ້າງແຫ່ງນີ້ຖືວ່າໄດ້ເກັບປີ້ຄົນລາວລະແມ່ນຜູ້ລະ 5000 ເດັກນ້ອຍອາຍຸ 10 ປີລົງມາລະຖືວ່າບໍ່ໄດ້ເກັບເລີຍ. ເຈົ້າ. ແລ້ວກໍຄົນຕ່າງປະເທດລະແມ່ນ 10000 ກີບ. ເຈົ້າ. ລົດລະແມ່ນ ລົດໃຫຍ່ລະແມ່ນ 5000 ກີບ, ລົດຈັກລະ 2000 ກີບ. ເຈົ້າ. ເຈົ້າ. ຜູ້ສົນໃຈຢາກມາທ່ຽວເມືອງລາວເຮົາເນາະ ລະແມ່ນມາຖິ່ນ ທ້ອງຖິ່ນໜອງເປັດ ລະແມ່ນມາທາງບ້ານຕາເນາະ. ເຈົ້າ. ແລ້ວພວກເຮົາກໍມີປ້າຍໂຄສະນາຢູ່ທາງເລກທີ 7. ເຈົ້າ. ແລ້ວກໍຂຶ້ນຫັ້ນມາຈາກທາງເລກທີ 7 ມາຖ້ຳຊ້າງນີ້ກໍຄວາມຍາວປະມານ 6 ກິໂລແມັດ. ເຈົ້າ. ເຖິງຖ້ຳຊ້າງເລີຍ. ເຈົ້າ. ລວມເຖິງຕັ້ງແຕ່ເສັ້ນທາງເລກ 7 ເຂົ້າມາຮອດສະຖານທີ່ນີ້ເນາະ. 6 ກິໂລແມັດ. ເຈົ້າ. ເພາະວ່າເຮົາເຂົ້າມາເມື່ອກີ້ ເຮົາຈະມີບ່ອນຈອດລົດກະກວ້າງຂວາງເນາະພໍ່ເນາະ. ເຈົ້າ. ລຸກຈາກບ່ອນຈອດລົດເຮົາຈະໄດ້ຍ່າງມາປະມານ ຈາກທີ່ເຮົາຈອດລົດຢູ່ຫັ້ນມາ ຍ່າງມາຖືວ່າ 500 ແມັດ. ເຈົ້າ. 500 ແມັດມາເຖິງຖ້ຳຊ້າງ. ເຈົ້າ. ຖ້ຳຊ້າງໂຕນີ້ມີສາມຖ້ຳ, ມີຖ້ຳຊ້າງເປັນໂຕທີ່ນີ້ເລີຍ, ໂຕຖ້ຳໃຫຍ່. ເຈົ້າ. ຈະເປັນຖ້ຳໃຫຍ່. ແລ້ວກໍຖ້ຳອີກໂຕໜຶ່ງເປັນຖ້ຳແກບ, ຖືວ່າເປັນຖ້ຳທີ່ສອດ ເປັນຮູສອດອອກທາງນີ້ໄປສອດທາງພຸ້ນ. ໂຕນີ້ກໍມີຄວາມຍາວເກືອບ 200 ແມັດເນາະ. ໂຕນີ້ສະໄໝສົງຄາມ ອ້າຍນ້ອງຫວຽດນາມມາອາໄສຢູ່ຫັ້ນລະແມ່ນເຮັດສັງຢາ ແລ້ວກໍຜ່າຕັດ ແລະ ປົວຄົນເຈັບ, ຄົນເຈັບກໍນອນຈຳນວນໜຶ່ງຢູ່ໃນຫັ້ນ. ແລ້ວກໍມີຖ້ຳເໝືອຍ, ຖ້ຳເໝືອຍນີ້ກໍແມ່ນປົວ ເອົາຄົນເຈັບໄປປິ່ນປົວ ແລ້ວກໍນອນຢູ່ໃນຖ້ຳເໝືອຍ. ກໍຖ້ຳຊ້າງໂຕນີ້ຖືວ່າເປັນຖ້ຳທີ່ບັນດາເຈົ້ານາຍ ຫຼືວ່າພົນທະຫານທີ່ຢູ່ສະໄໝສົງຄາມ ເພື່ອກຽມຕ້ານກັບຈັກກະພັດອາເມລິກາ. ເຈົ້າ. ເຈົ້າ. ເຈົ້າ ທ່ານຜູ້ຊົມເນາະ, ທ່ານກໍຮັບຮູ້ໄປແລ້ວກ່ຽວກັບປະຫວັດຄວາມເປັນມາຂອງສະຖານທີ່ທ່ອງທ່ຽວທາງດ້ານທຳມະຊາດ ຕິດພັນກັບປະຫວັດສາດ, ຖືວ່າມີປະຫວັດຄວາມເປັນມາອັນລະອິດລະອຽວຍາວພໍສົມຄວນເນາະທ່ານຜູ້ຊົມ. ຖືວ່າທ່ານໃດທີ່ວ່າຢາກຈະມາສຳຜັດ, ຢາກຈະມາທ່ອງທ່ຽວ ຫຼືວ່າຢາກຈະມາຮຽນຮູ້ສະຖານທີ່ແຫ່ງນີ້, ຮຽນຮູ້ຮ່ອງຮອຍທາງດ້ານປະຫວັດສາດ ກໍສາມາດມາໄດ້ເນາະ, ມາຕາມເສັ້ນທາງເລກ 7 ເຂດໜອງເປັດ. ຖືວ່າເພິ່ນກໍມີປ້າຍບົ່ງບອກໃຫ້ກັບທ່ານໄດ້ຮັບຮູ້, ທ່ານກໍສາມາດມາສຳຜັດ ມາຮຽນຮູ້ກັບສະຖານທີ່ແຫ່ງນີ້ໄດ້ເນາະ. ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ, ແລ້ວໄລຍະຕໍ່ໄປທາງທີມງານຂອງພວກເຮົາຈະພາທ່ານນັ້ນເຂົ້າໄປຮັບຊົມຢູ່ທາງເບື້ອງໃນວ່າຈະເປັນຄືແນວໃດ. ຕອນນີ້ໄປພັກກ່ອນ. ຈົ້າ ທ່ານຜູ້ຊົມເນາະ ກັບເຂົ້າສູ່ໄລຍະທີສອງຂອງທາງລາຍການ, ທາງທີມງານຂອງພວກເຮົາຈະພາທ່ານນັ້ນໄປຮັບເບິ່ງເນາະ ໄປຮັບຊົມທາງເບື້ອງໃນວ່າຈະເປັນຄືແນວໃດນັ້ນ, ເຮົາໄປພ້ອມກັນເລີຍ. ມື້ນີ້ເນາະ ເຮົາໄດ້ພາທີມງານໂທລະພາບຂອງແຂວງໄດ້ມາຊົມຖ້ຳຊ້າງເນາະ ແຕ່ວ່າພໍໄດ້ເຂົ້າປາກຖ້ຳຊ້າງ ມາເຖິງຈຸດນີ້ເປັນຈຸດສຸດທ້າຍ ມີແຖນນາຂຶ້ນໄປປະມານ 10-20 ແມັດສຸດແລ້ວ ຖ້ຳຕົວນີ້ນະ. ຈັ່ງຊັ້ນຖ້ຳຕົວນີ້ມີຄວາມຍາວເກືອບ 200 ປາຍແມັດ. ຈັ່ງຊັ້ນວ່າມີຫຼາຍບ່ອນໜ້າສົນໃຈ ແລະກໍໜ້າຊົມ ເຊິ່ງວ່າມີພາບງາມ ແລະກໍມີພາບຜູ້ໜຶ່ງຢູ່ຕອນຂັ້ນໄດຂຶ້ນ ເຮົາຫຼຽວໄປທາງຫຼັງແລ້ວເຫັນພາບຕົວໜຶ່ງຢູ່ຫັ້ນງາມ ແລ້ວສ່ວນຫຼາຍເຂົາມາກໍບູຊາ ແລ້ວກໍມາຢູ່ໃນຖ້ຳນີ້ກໍມີຫຼາຍຢ່າງເປັນໜ້າສົນໃຈໃຫ້ແກ່ແຂກທີ່ມາທ່ອງທ່ຽວ ເປັນຕົ້ນແມ່ນຄວາມງາມຂອງທຳມະຊາດ ເປັນແທ່ນ ຫຼືວ່າເປັນເພັດຍິບໆ ຂາວໆ ແລ້ວກໍເຫຼືອງ ແລ້ວກໍເຫຼືອມງາມ. ອັນນີ້ກໍເປັນໜ້າຈູງໃຈໃຫ້ແກ່ນັກທ່ອງທ່ຽວ. ຈັ່ງຊັ້ນພວກເຮົາຈະໄດ້ມີການພັດທະນາຖ້ຳຊ້າງແຫ່ງນີ້ໃຫ້ຢູ່ນຳພວກເຮົາໄປຫຼາຍໆປີ ຫຼືວ່າເປັນຕົ້ນແມ່ນຕໍ່ໄປນີ້ພວກເຮົາຈະເອົາໄຟຟ້າເຂົ້າເນາະ ແລ້ວກໍເອົາເສັ້ນທາງດີໆເຂົ້າ ເພື່ອສະດວກໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາຊົມ ໄດ້ເຫັນ ແລະ ໄດ້ຮູ້ຈັກຖິ່ນຖານບ້ານນີ້ ແລ້ວກໍຮູ້ຈັກສະພາບທ້ອງຖິ່ນແຫ່ງນີ້ ພູຜາປ່າດົງທີ່ມີຄວາມສວຍງາມ ມີຖ້ຳ ແລະ ເປັນຖ້ຳປະຫວັດສາດທີ່ເກີດຂຶ້ນເອງ ເປັນເອງ ບໍ່ມີໃຜສ້າງຂຶ້ນ ແລ້ວກໍມີກອງທັບຫວຽດນາມໄດ້ມາອາໄສຢູ່ເກືອບ 20 ປີ ເພື່ອຕ້ານຖາມທັດອາເມລິກາ ສະໄໝສົງຄາມພິເສດຂອງອາເມລິກາ. ຖືວ່າຖ້ຳຕົວນີ້ກໍເປັນຖ້ຳປະຫວັດສາດທາງປະຫວັດສາດ ແລະກໍທາງທຳມະຊາດ ແລະກໍຢາກເຊີນຊວນພີ່ໆນ້ອງໆ ພາຍໃນ ແລະ ຕ່າງປະເທດ ແລະກໍເຂົ້າມາເບິ່ງມາຊົມ. ພວກເຮົາກໍເກັບຄ່າບໍ່ສູງ ຄົນພາຍໃນ ແລະ ພວກເຮົາກໍເກັບຜູ້ລະ 5000 ແລ້ວກໍຄົນຕ່າງປະເທດ ແລ້ວກໍ 10000 ເດັກນ້ອຍອາຍຸ 10 ປີ ແລ້ວກໍພວກເຮົາກໍບໍ່ເກັບ ຫຼືວ່າມາເປັນຄັນລົດຫຼາຍໆຄົນ ປະມານ 10-20 ຄົນ ພວກເຮົາກໍເກັບປະມານ 10 ກວ່າຄົນ ກໍນະໂຍບາຍປະມານສີ່ຫ້າຄົນກໍໄດ້ເນາະ ເພື່ອຢາກໃຫ້ແຂກມາທ່ຽວໃຫ້ມັນຫຼາຍ ເພື່ອໃຫ້ເຂົາເຈົ້າຮູ້ຈັກວ່າຢູ່ເມືອງລາວພວກເຮົາຍັງມີບ່ອນງາມໆ ທີ່ພວກເຮົາຍັງບໍ່ເຫັນ. ຈັ່ງຊັ້ນຢາກຂໍໃຫ້ທາງພີ່ໆນ້ອງໆ ເມື່ອທີ່ເຫັນພາບຕົວນີ້ໄປແລ້ວ ກໍມາບ້ານຕ້າເຮົາເດີ ເຂດສາມແຍກໜອງເປັດ ແລ້ວກໍເມືອງແປກ ແຂວງຊຽງຂວາງເດີ. ເຈົ້າ. ຂອບໃຈເນາະ. ເຈົ້າ ແລ້ວ ອັນນ່າ ພໍ່ເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວ ມາສຳຜັດ ເຈົ້າ ສະຖານທີ່ແຫ່ງນີ້ແລ້ວເນາະ. ເຈົ້າ. ພໍ່ຢາກໃຫ້ເຂົາເຈົ້າຊ່ວຍກັນອະນຸລັກປົກປັກຮັກສາສະຖານທີ່ແຫ່ງນີ້ຄືນ. ເຈົ້າ. ໃນຖ້ຳແຫ່ງນີ້ ຖືວ່າເຂົາເຈົ້າກໍມີຜູ້ຄຸ້ມຄອງ. ເຈົ້າ. ຈັ່ງຊັ້ນແລ້ວພວກເຮົາກໍໄດ້ບູຊາ ຈັ່ງຊັ້ນແຂກມາແລ້ວກໍ ບໍ່ໃຫ້ທຳຄວາມເປື້ອນເປິຢູ່ໃນຖ້ຳເນາະ, ຕ້ອງຮັກສາເພື່ອສຸຂະພາບເຮົາຮັກສາດີ ເຮົາໄປກໍມີລ່ຳມີລວຍ ເຮົາກໍແຂງແຮງ ບໍ່ເປັນຫຍັງ. ເຈົ້າ. ລະເດັກນ້ອຍແມ່ຍິງ ຜູ້ເຖົ້າຜູ້ແກ່ມາໄດ້ໝົດ ມີຄວາມສະບາຍໃຈ. ເຈົ້າ. ຜູ້ທີ່ວ່າ ໂອ້ ອຸກໃຈ ກໍມາແຖວແຫ່ງນີ້ໄປ ແລ້ວກໍມີຄວາມສະບາຍໃຈເນາະ. ເຈົ້າ. ແລ້ວກໍໃຫ້ທຸກຄົນມາ ແລ້ວກໍມີຄວາມຮັກສາ ບໍ່ໃຫ້ຖິ້ມຂີ້ເຫຍື້ອຢູ່ໃນຖ້ຳ ບໍ່ໃຫ້ທຳເປື້ອນ ບໍ່ໃຫ້ສູບຢາ ບໍ່ຍ່ຽວ ບໍ່ ຫຼືວ່າເຮັດແນວທີ່ບໍ່ດີ. ເຈົ້າ. ຖ້າຜູ້ໃດເຮັດແນວນັ້ນ ຖືວ່າບໍ່ມີຄວາມປອດໄພໃຫ້ແກ່ຊີວິດຕົນເອງ ເພາະວ່າເຂົາເຈົ້າມີເຈົ້າຂອງຄຸ້ມຄອງຖ້ຳແລ້ວ. ຈັ່ງຊັ້ນພວກເຮົາມາຕ້ອງນັບຖືເນາະ. ເຈົ້າ. ອັນນີ້ແມ່ນຢາກເວົ້າໃຫ້ແຂກຮູ້ຈັກແນວນັ້ນ. ເຈົ້າ. ແລະກໍຕ້ອງຂໍຂອບໃຈກັບພໍ່ຫຼາຍໆເນາະ. ຂອບໃຈຫຼາຍໆເດີ. ເຈົ້າ. ຂອບໃຈ. ເຈົ້າ ຂໍຂອບໃຈ ຂໍໃຫ້ພໍ່ມີສຸຂະພາບແຂງແຮງ ແລ້ວກະ ເຈົ້າ ເປັນຜູ້ອະນຸລັກປົກປັກຮັກສາສະຖານທີ່ແຫ່ງນີ້ໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆເນາະ. ເຈົ້າ. ຂອບໃຈທີ່ວ່າພາທາງທີມງານຂອງພວກເຮົາ ແລ້ວກະທ່ານຜູ້ຊົມມາຮູ້ຈັກ ມາສຳຜັດ ມາເບິ່ງພາບທີ່ວ່າມີຄວາມສວຍສົດງົດງາມເນາະ. ເຈົ້າ. ທີ່ວ່າທາງທີມງານຂອງພວກເຮົາກໍບໍ່ເຄີຍມາຈັກເທື່ອເນາະ ເຂົ້າມາເທື່ອລະນິດ. ເຈົ້າ. ເທື່ອນີ້ແນ່ນອນເນາະ ເທື່ອໜ້າອາດຈະມາອີກ. ຮູ້ສຶກວ່າມີຄວາມງາມ ແລ້ວກະມີຄວາມປະທັບໃຈຫຼາຍໆຢ່າງເນາະ. ກໍຕ້ອງຂໍຂອບໃຈຫຼາຍໆເດີ. ເຈົ້າ. ເຈົ້າ ຂໍຂອບໃຈຫຼາຍໆ. ຂອບໃຈເນາະ. ເຈົ້າ ທ່ານຜູ້ຊົມ, ມື້ນີ້ທາງທີມງານລາຍການທ່ຽວແດນເມືອງຊຽງຂອງພວກເຮົາເນາະ ພາທ່ານມາຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດ ຖ້ຳຊ້າງ ຢູ່ທີ່ບ້ານຕາ ກຸ່ມຍອດງື່ມ ເມືອງແປກ ແຂວງຊຽງຂວາງແຫ່ງນີ້ ຖືວ່າມີຄວາມສວຍສົດງົດງາມເນາະ. ທ່ານໃດທີ່ວ່າຍັງບໍ່ທັນມາເຫັນ ຍັງບໍ່ທັນມາສຳຜັດ ກໍສາມາດມາໄດ້ ມາຕາມເສັ້ນທາງໝາຍເລກ 7 ຈະມີປ້າຍບົ່ງບອກເຖິງສະຖານທີ່ທ່ອງທ່ຽວແຫ່ງນີ້. ທ່ານກໍສາມາດມາທ່ອງທ່ຽວ ມາສຳຜັດ ມາຮຽນຮູ້ເນາະ ວ່າຜູ້ນຳເນາະ ເພິ່ນໄດ້ໃຊ້ສະຖານທີ່ແຫ່ງນີ້ເປັນສູນບັນຊາການຂອງການປະຕິວັດ ນຳພາປະຊາຊົນຕໍ່ສູ້ກູ້ຊາດ ມາຮຽນຮູ້ທາງດ້ານປະຫວັດສາດ ເພາະວ່າເພິ່ນໃຊ້ສະຖານທີ່ແຫ່ງນີ້ເປັນບ່ອນທີ່ຢູ່ອາໄສ ເປັນບ່ອນລີ້ຊ່ອນ ຖືວ່າໃຊ້ຊີວິດຢ່າງລະອິດລະອຽວເນາະ ເພື່ອເອົາຊີວິດລອດ ແລະ ນຳພາປະຊາຊົນຕໍ່ສູ້ພວກຈັກກະພັດຕ່າງດ້າວທີ່ມາຮຸກຮານປະເທດລາວ ແລະ ສາມາດປົດປ່ອຍປະເທດຊາດຂອງພວກເຮົາໄດ້ນັ້ນເອງ ທ່ານຜູ້ຊົມ. ທ່ານໃດທີ່ວ່າມີຄວາມສົນໃຈເນາະ ຢາກມາສຳຜັດດ້ວຍໂຕຂອງທ່ານເອງ ກໍສາມາດມາໄດ້. ເສັ້ນທາງກໍສະດວກສະບາຍເນາະ ລຸກຈາກເສັ້ນທາງເລກ 7 ເຂົ້າມາພຽງແຕ່ 5 ກິໂລແມັດກວ່າເທົ່ານັ້ນເນາະ ທ່ານຜູ້ຊົມ. ແລະ ດຳເນີນມາຮອດນີ້ເນາະ ເວລາລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ທີ່ຂາດບໍ່ໄດ້ກໍຕ້ອງຂໍຂອບໃຈເນາະ ກັບຜູ້ປະກອບການ ຫຼືວ່າຜູ້ພັດທະນາສະຖານທີ່ແຫ່ງນີ້ ທີ່ພາທາງທີມງານຂອງເຮົາ ແລະ ທ່ານຜູ້ຊົມ ມາຮູ້ຈັກກ່ຽວກັບປະຫວັດຄວາມເປັນໄປເປັນມາ ແລະ ຄວາມສວຍສົດງົດງາມຂອງສະຖານທີ່ທ່ອງທ່ຽວຖ້ຳຊ້າງແຫ່ງນີ້ເນາະ. ແລະ ໃນອາທິດຕໍ່ໄປ ທາງທີມງານຂອງເຮົາຈະພາທ່ານນັ້ນໄປຮູ້ຈັກ ໄປສຳຜັດກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ ໃນວັນ ແລະ ເວລາດີໆແບບນີ້ ກັບທີມງານລາຍການທ່ຽວແດນເມືອງຊຽງ ພາທ່ານທ່ຽວໄປທຸກທີ່. ສຳລັບມື້ນີ້ ຜູ້ດຳເນີນລາຍການກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.